ການນີ້ເຂົ້າມາໃນປີ 2003 ເນາະ ເຂົ້າມາຊ່ວຍນຳແອັບເລີຍໃນການຮັກສາເສືອໂຄ່ງເນາະ ຫຼືວ່າແບບປະຊາຊົນມີສ່ວນຮ່ວມທາງໂຄງການເນາະ. ມັນມີຫຼາຍກິດຈະກຳທີ່ວ່າເຮົາເຮັດເນາະ. ໜຶ່ງກໍຄືການອະນຸລັກເສືອໂຄ່ງ ແລ້ວກໍສອງແມ່ນການອະນຸລັກປະເພດສັດປ່າທີ່ວ່າຫາຍາກ.